ໂອ້ ໂດຍ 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 ຂໍອະນຸຍາດຖ່າຍຮູບແດ່ ຫັນມາຈຽດໆ ໜຶ່ງ ສອງ ສາມ ໂດຍ ໂອເຄ ຂອບໃຈຫຼາຍໆ ໂດຍ ນັບເບິ່ງກ່ອນເດີອ້າຍເດີ ແໜບໃບແສນນະ 10 ລ້ານ ອັນວ່າແໜບ ອັນວ່າໃບ 50 ນີ້ແໜບລະ 5 ລ້ານ ໂດຍ 30 ພໍດີເນາະ ໂດຍ ນັບເບິ່ງກ່ອນກໍໄດ້ ເພື່ອຄວາມ ແຕ່ວ່ານ້ອງກໍເບິ່ງຄືກັນ ອັນເພິ່ນນັບ ອັນຕອນທີ່ເອົາເຄື່ອງນັບຫັ້ນ ນ້ອງກໍບໍ່ໄດ້ຈົກອອກໄປໃສມາໃສເລີຍ ນ້ອງກໍເອົາໃສ່ຖົງຢາງມາເລີຍ ໜ້າຈະຄົບແລ້ວແຫຼະ ໂດຍ ຄັນວ່າມັນຂາດກໍທວງກໍໄດ້ ໂດຍ ທວງນຳຜູ້ສາວນີ້ແຫຼະ ໃຫ້ຜູ້ສາວເຕີມບັດໃຫ້ຜູ້ບ່າວກໍໄດ້ດອກ ໂດຍ ຖືວ່າຂອບບຸນຂອບຄຸນຫຼາຍໆ ອ້າຍເອີຍ ທີ່ມາຊ່ອຍກັນ ທີ່ມາອັນວ່າແປງໄຮ່ແປງນາໃຫ້ນ້ອງເພິ່ນ ແລ້ວກໍຖືວ່າຊ່ອຍກັນເດ້ພີ່ນ້ອງເອີຍ ອ້າຍລາວກໍເບີກໄປທາງເທິງພຸ້ນກໍ ບ່າວ ດຽວເອົາເງິນຄ່າດອງມາໃຫ້ໄດ້ບັດນີ້ໄດ໋ ຊິຮອດງານແຕ່ງໄດ້ບັດນີ້ນະ ໂດຍ ເອົາ ພີ່ນ້ອງເອີຍເນາະ ເພາະວ່າມັນເຫຼືອຢູ່ໄຮ່ສຸດທ້າຍ ໃກ້ຊິແລ້ວແລ້ວລະ ພີ່ນ້ອງເອີຍ ພໍດີລຸງກະກົດເງິນອອກມາແລ້ວ ພີ່ນ້ອງ ແລ້ວກະຊິເດີນທາງເມືອບ້ານນຳແດ່ມື້ນີ້ ເພາະວ່າມື້ຄືນນີ້ຊື້ຈີ່ກະປູແດງ ຊິເມືອຝາກແມ່ນ້ອງເນ່ໆ ເມືອເອົາກະປູເມືອໃຫ້ທາງເມຍກ່ອນຢູ່ບ້ານ ກໍເລີຍອັນວ່າກົດເງິນມາຈ່າຍຄ່າດຸດນານີ້ແຫຼະ ໃຫ້ຜູ້ບ່າວເພິ່ນ ໃຫ້ທາງຍາຍລາວ ເພາະວ່າຊິເດີນທາງກັບບ້ານແລ້ວ ມື້ອື່ນຊິຂຶ້ນມາໃໝ່ ມອບເງິນມອບທອງແລ້ວກໍຊິເມືອແລ້ວລະ ພີ່ນ້ອງເອີຍ. ໂອ້ຍ ຄົນຈັບກ້ອງຫັ້ນກໍສັ່ນດິກໆໆໆຢູ່ ຈັກແມ່ນຫຍັງເນາະ. ພໍດີແລ້ວນີ້ນະ ຈົບຄ່າດອງອ້າຍກຶພໍດີນີ້ ດຸດນາໃຫ້ອ້າຍກຶ ແລ້ວກໍແຕ່ງອ້າຍກຶກັບຄືນ ກໍກຶກໍໄດ້ເງິນຄ່າດອງຄືເກົ່າ. ເອົາເນາະ ເວົ້າຫຍອກ ອັນນີ້ກໍໄດ້ຕິດເຈົ້າເດີຫຼ້າເດີ ລຸງບໍ່ໄດ້ມີສ່ວນຮ່ວມຫຍັງດອກ ມັກຮັກກັນກໍແລ້ວແຕ່ຊຸມເຈົ້າ ບໍ່ມັກກໍແລ້ວແຕ່ຊຸມເຈົ້າ ໂຕນີ້ກໍແລ້ວແຕ່ໃຜແຕ່ມັນ ແລ້ວແຕ່ໄທແຕ່ລາວ ພີ່ນ້ອງເອີຍເນາະ. ເອົາ ກາບສະບາຍດີເດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ ລະຫວ່າງໃນ ແລະ ກໍຕ່າງປະເທດເນາະພີ່ນ້ອງ ເຂົ້າມາຮັບມາຊົມຊ່ອງລຸງເຮີມ Channel ຄືເກົ່າຄືເດີມພີ່ນ້ອງເອີຍ. ເງິນນີ້ກະເປັນເງິນກີບ ບໍ່ແມ່ນເງິນບາດພີ່ນ້ອງເອີຍ ເປັນເງິນກີບ ມູນລະຄ່າ 30 ລ້ານກີບ ກໍເປັນເງິນບາດ ມັນຈະຕົກຢູ່ປະມານຢູ່ເກືອບ 50,000 ບາດເນາະ. ທາງອ້າຍເພິ່ນຝາກມາເພີ່ມພີ່ນ້ອງເອີຍ ກໍເລີຍໄດ້ນີ້ ມາພີ່ອ້າຍມາ ຮອດເວລານັບເງິນນັບທອງແລ້ວເດ້ນີ້ນະ. ເບິ່ງພີ່ນ້ອງເອີຍເນາະ ເບິ່ງຄື ມາພີ່ຫຼ້າໂຕນະ ໂດຍ ເອົາ ພີ່ນ້ອງເອີຍເນາະ ອັນນີ້ກະ ໂດຍ ສະບາຍດີ ສະບາຍດີເດີຫຼ້າເດີ ໂດຍ ອັນວ່າ ໂຕທີ່ເບີກໄປພຸ້ນນັ້ນ ໂຕຍັງເຫຼືອນັ້ນບໍ່? ໂດຍ ໂຕຍັງເຫຼືອນັ້ນເຮົາບໍ່ໄດ້ເຮັດໄຮ່ນາເນາະ. ໂດຍ ແມ່ນ ບໍ່ໄດ້ເຮັດນາກະບໍ່ຄິດລະວ່າ ກະບໍ່ເຫຼືອຫຼາຍເຕີບ ກະຫຼາຍປານໃດ ກະບໍ່ໄດ້ຄິດດອກ. ໂດຍ ໂອ້ຍ ຂອບໃຈຫຼາຍໆ ຂອບໃຈຫຼາຍໆ ອ້າຍເອີຍ ຕ່າງຊ່ອຍກັນໄປຫັ້ນແຫຼະ. ໂດຍ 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 ເຮັດຢູ່ທາງເທິງພຸ້ນນີ້ 10 ໄຮ່ເນາະອ້າຍເນາະ. ແມ່ນ. ເຮັດຢູ່ລຸ່ມພີ້ນີ້ 4 ໄຮ່ພີ່ນ້ອງເອີຍ ລວມທັງເບິດທັງມວນເປັນເງິນຢູ່ 30 ລ້ານກີບ ແມ່ນບໍ່ອ້າຍ? ແມ່ນ. ເງິນ 30 ລ້ານກີບ. ໂຕນີ້ 4 ໄຮ່ ມັນເປັນ 10 ລ້ານ ມັນຍາກເດ້ ມັນ ເພາະວ່າ ໂດຍ ມັນໄຮ່ລະ 2 ລ້ານ 5. ໂດຍ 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 ເຂົ້າໃຈ ເຂົ້າໃຈ. ອັນນີ້ກະຄືຊິຮຽບຮ້ອຍມື້ນີ້ເນາະ. ໜ້າຈະ ກະຍັງບໍ່ຫຼາຍປານໃດ ຄືຊິບໍ່ມີບັນຫາຫຍັງດອກພີ່ນ້ອງເອີຍ ໜ້າຈະແລ້ວແລ້ວລະມື້ນີ້ກໍໄດ້ ເພາະວ່ານ້ອງຊິກັບບ້ານ ນ້ອງກໍເລີຍໄປອັນວ່າກົດເງິນອອກມາມື້ວານນີ້ ທີ່ຈິງກໍວ່າຊິໃຫ້ແຕ່ມື້ວານ ກໍເລີຍມັນຄ່ຳມັນມືດແລ້ວ ກໍເລີຍວ່າຢ້ານວ່າອັນນີ້ ກໍເລີຍມາໃຫ້ຕອນເຊົ້າໆນີ້ແຫຼະພີ່ນ້ອງ ດີກວ່າວ່າ ອັນນີ້ກໍເປັນເງິນທາງອ້າຍໃຫຍ່ໃຈດີເພິ່ນເດີ ກຶເດີ. ອັນນີ້ລຸງກະມີແຕ່ວ່າຊິມອບໃຫ້ກຶແຫຼະ ກຶມອບໃຫ້ອ້າຍເພິ່ນ. ຍິ້ມຫຍັງ? ຄັນວ່າຢາກໄດ້ຄືນຈັກ 4-5 ລ້ານກະຜູ້ບ່າວຢູ່ຫັ້ນເດີ ຕົກລົງເປັນຟົງເປັນແຟນກັນ ໃຫ້ອ້າຍລາວມາຂໍໃຫ້ນີ້ກະໄດ້ຄືນນີ້ແຫຼະ 4-5 ລ້ານຫັ້ນ ປີໜ້າປີໃນຈັ່ງວ່າກັນແຕ່ງດອງຫັ້ນນະ. ໂດຍ ເອົາ ພີ່ນ້ອງເອີຍ ແຊວຜູ້ບ່າວເພິ່ນກັບຜູ້ສາວເນາະ. ອັນນີ້ເປັນເງິນທາງອ້າຍເດີຫຼ້າເດີ ອ້າຍໃຫຍ່ໃຈດີ ມີແຕ່ວ່າລຸງຊິມອບໃຫ້ເຈົ້າ ແລະ ມອບໃຫ້ອ້າຍເພິ່ນ ໃຫ້ເພິ່ນນັບ ເພາະວ່າລຸງກໍບໍ່ໄດ້ນັບມາຄືກັນ ເຫັນແຕ່ວ່າ ໃນເຄື່ອງນັບ ເພິ່ນນັບຮຽບຮ້ອຍ ເພິ່ນກໍມັດໃຫ້ ມັດໃຫ້ເລີຍ. ເອົາ ອັນນີ້ເປັນເງິນທາງອ້າຍເພິ່ນ ໂດຍ ແລ້ວກໍມອບໃຫ້ທາງລຸງໂຕຕໍ່ບາດທີນີ້. ໂອ້ ໂດຍ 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 ຂໍອະນຸຍາດຖ່າຍຮູບແດ່ ຫັນມາຈຸບເຈີ ໜຶ່ງ ສອງ ສາມ ໂດຍ ໂອເຄ ຂອບໃຈຫຼາຍໆ ໂດຍ ນັບເບິ່ງກ່ອນເດີອ້າຍເດີ. ແໜບໃບແສນນະ 10 ລ້ານ ອັນວ່າແໜບ ອັນວ່າໃບ 50 ນີ້ແໜບລະ 5 ລ້ານ ໂດຍ 30 ພໍດີເນາະ ໂດຍ ນັບເບິ່ງກ່ອນກໍໄດ້ ເພື່ອຄວາມ ແຕ່ວ່ານ້ອງກໍເບິ່ງຄືກັນ ອັນເພິ່ນນັບ ອັນຕອນທີ່ເອົາເຄື່ອງນັບຫັ້ນ ນ້ອງກໍບໍ່ໄດ້ຈົກອອກໄປໃສມາໃສເລີຍ ນ້ອງກໍເອົາໃສ່ຖົງຢາງມາເລີຍ. ໜ້າຈະຄົບແລ້ວແຫຼະ. ໂດຍ ຄັນວ່າມັນຂາດກໍທວງກໍໄດ້ ໂດຍ ທວງນຳຜູ້ສາວນີ້ແຫຼະ ໃຫ້ຜູ້ສາວເຕີມບັດໃຫ້ຜູ້ບ່າວກໍໄດ້ດອກ. ໂດຍ ຖືວ່າຂອບບຸນຂອບຄຸນຫຼາຍໆ ອ້າຍເອີຍ ທີ່ມາຊ່ອຍກັນ ທີ່ມາອັນວ່າແປງໄຮ່ແປງນາໃຫ້ນ້ອງເພິ່ນ ກໍຖືວ່າຊ່ອຍກັນເດ້ພີ່ນ້ອງເອີຍ. ອ້າຍລາວກໍເບີກໄປທາງເທິງພຸ້ນກໍ ໂອ້ ຫຼາຍພີ່ນ້ອງເອີຍ. ຄັນວ່າອ້າຍລາວຊິຄິດ ລຸງກໍບໍ່ມີເງິນຈ່າຍໃຫ້ດອກ ເພາະມັນມີເງິນສ່ຳນີ້. ເພາະສະນັ້ນກໍມີແຕ່ເອົາອ້າຍກຶຫັ້ນໄປເຮັດກັບເຂົ້າກັບນ້ຳໃຫ້ນ້ອງຊາຍລາວກິນ ຄັນວ່າບໍ່ນັ້ນກໍໄດ້. ຄືຖາມອີ່ຫຼີຕໍ່ໜ້າພໍ່ລຸງເລີຍນີ້ ຖາມອີ່ຫຼີ ຄັນນ້ອງລາວຈີບໂຕນີ້ ຊິເປັນໄປໄດ້ຢູ່ບໍ່ລາງ? ເບິ່ງກ່ອນເນາະ ເບິ່ງກ່ອນເນາະ ຄຸຍກັນກ່ອນເນາະຫຼ້າເນາະ. ໂດຍ ຢ່າກະລັອກກະແລັກຫຼາຍແມ້ ເວລາລຸງບອກໃຫ້ຫຍອກກໍຫຍອກທຳມະດາ ຫຍອກຜູ້ດີງາມນີ້ ຜູ້ບ່າວເຂົາຢ້ານ ຫຍອກຈົນວ່າຜູ້ບ່າວຕົກໃຈເວີຍ. ແລ້ວຈາກນີ້ຊິໄປຕໍ່ໃສອ້າຍ? ຂໍອະນຸຍາດຖາມແດ່ເຈົ້າ. ຍັງຕໍ່ອັນຢູ່ນາແກ ຕໍ່ນາແກ. ອໍ ໂດຍ ຄືຕົກແລ້ງມານີ້ມີງານຕະຫຼອດແລ້ງເລີຍບໍ່ອ້າຍ? ຂໍອະນຸຍາດຖາມ. ມີກໍບໍ່ມີຕະຫຼອດດອກ ບາງທີກໍ ມັນແລ້ວແຕ່ຊ່ວງ ແມ່ນ ມັນແລ້ວແຕ່ຊ່ວງ ວ່າງ່າຍ ເວົ້າພື້ນວ່າເລື່ອງເສດຖະກິດໜ້ອຍເນາະ ເຈົ້າ ໄປຫາເງິນໄດ້ກໍຈ້າງກໍໄດ້ເຮັດເນາະ. ແມ່ນ. ຄັນວ່າຫາເງິນບໍ່ໄດ້ ເຂົາເຈົ້າຊິເອົາເງິນໃສມາຈ້າງເຮົາເນາະ. ແມ່ນ. ແຕ່ຕອນລາຄາມັນແພງນີ້ກໍພໍໄດ້ເຮັດຊຸມື້ຢູ່. ເວົ້າງ່າຍ ຊ່ວງນັ້ນນະ ມັນເປັນລາຄາ. ແມ່ນ. ເຂົາເຈົ້າກໍບຸກເບີກສວນມົງສວນມັນ ແລ້ວກໍພໍໄດ້ເງິນ. ແມ່ນ. ແຕ່ຊ່ວງນີ້ມັນກໍບໍ່ເປັນລາຄາພີ່ນ້ອງເອີຍ. ແຕ່ປີນີ້ກໍໄຄແນ່ແລ້ວ. ໄຄຂຶ້ນມາ ເຕື້ອງໆຂຶ້ນມາແນ່ເນາະ. ໂດຍ ເຄີຍໄປບໍ່ອ້າຍ ອັນວ່າເຂດແຖວບ້ານຄົງບ້ານໂຄກໄປບໍ່? ແຖວນາຈົກນາຈານນີ້ ແຖວເຊໂນນີ້. ເຊໂນ ບໍ່ເຄີຍປະຈຳການ. ບໍ່ເຄີຍປະຈຳການ ແຕ່ວ່າຢູ່ທາງນັ້ນກໍມີຄົນທາງບ້ານອ້າຍແຫຼະ ລາວມາພັກຢູ່ເຮືອນນ້າສາວຫັ້ນ ກໍລາວປະຈຳການຢູ່ແຖວນັ້ນເລີຍໄດ໋ອ້າຍ ນັ້ນກໍໄດ້. ສ່ວນຫຼາຍເຮົາເຮັດນາຢູ່ພີ້ເນາະ ແລ້ວກໍຂຶ້ນໄປທາງເຊໂປນ. ອໍ ຂຶ້ນທາງເມືອງພີນ ເຊໂປນ ໂອດ ເມືອງນອງ. ແມ່ນ. ທາງພຸ້ນສວນມັນນະ ສ່ວນຫຼາຍເນາະ ອ້າຍເນາະ ສວນມັນ ແຕ່ວ່າພື້ນທີ່ມັນກະຍາກກວ່ານີ້ ມັນເປັນພູທາງນັ້ນເນາະ. ແມ່ນ ເປັນພູ. ມັນເປັນພູ ເປັນເຂົາພີ່ນ້ອງເອີຍ. ມັນເຮັດລະບົບ ພຽງປານໃດ. ມັນບໍ່ພຽງປານໃດ ແຕ່ວ່າມັນໄຖສວນມັນ ມັນກະງ່າຍກວ່າໄຖນາຢູ່. ໂດຍ ປ້າ ຮ້ອນແດດແທ້ຄື ໄໝ້ເດ້ເຮີ້ຍ ໜ້າໄໝ້ເດ້ແບບນີ້ນະ ໜ້າຜູ້ສາວຊ້ຳ ຜູ້ບ່າວຫັນງອນຊະເດ້ ບາດນີ້ຜູ້ບ່າວ. ມີຫຍັງອັນວ່າ ອັນມາໃຫ້ອ້າຍລາວກິນມື້ນີ້ ມີຫຍັງ? ບໍ່ມີຫຍັງເລີຍ. ໂອ້ຍ ຄຸຍກັບຜູ້ບ່າວກໍພໍຫາໝາກຫຸ່ງໝາກຫຸ່ງມາຕຳໃຫ້ລາວກິນແດ່ ພໍໄດ້ເວົ້າຫຍອກກັນ. ໂດຍ ໄປຫາຊອກມາດີກວ່າເຮີ້ຍ. ຢ່າບອກໄດ້ວ່າຂີ່ລົດອອກນອກແລ້ວກໍໄປຫາຊື້ລາບມາແລ້ວກໍແລ້ວ. ມີບໍ່ບັນຍາກາດໂມເມັນແບບວ່າຊິມາຕຳໝາກຫຸ່ງໝາກຫຸ່ງໃຫ້ກັນກິນ ມີຢູ່ບໍ່? ແລ້ວ ໂດຍ ໂອເຄ ຈັ່ງໃດກໍຂອບໃຈຫຼາຍໆເດີອ້າຍເດີ ຂໍໃຫ້ສຸຂະພາບແຂງແຮງເຈົ້າ. ໂດຍ ມີແຕ່ວ່າ ໄປ ຄືໄປຮົມໄປຫຍັງ ໄປຂອບບຸນຂອບຄຸນທາງອ້າຍເພິ່ນກ່ອນຫຼ້າເນາະ. ມາຖ້າໄປພ້ອມກັນ. ເມືອຖ້າຢູ່ ເມືອຢູ່ເຮືອນບໍ່? ໂດຍ ເມືອເຮືອນກໍໄດ້. ມີແຕ່ວ່າເມືອຂອບບຸນຂອບຄຸນຢູ່ເຮືອນກໍໄດ້ເນາະ. ໂດຍ ອັນນີ້ມາຈ່າຍເງິນອ້າຍລາວກ່ອນພີ່ນ້ອງເອີຍ. ມີແຕ່ວ່າຊິອອກເມືອບ້ານເລີຍບໍ່? ໂດຍ ເມືອບ້ານເລີຍ. ກິນແລ້ວຍັງເຂົ້າເຊົ້າ? ກິນແລ້ວ. ມັນແຕ່ງຕົວງາມເດ້ມື້ນີ້ເວີຍ ມັນແຕ່ງຕົວງາມເດ້. ໂອ້ ໂອ້ ແຕ່ງຕົວມານຳຜູ້ບ່າວ ແຕ່ງຕົວງາມພີ່ນ້ອງເອີຍ ບໍ່ທຳມະດາຊຸມື້ນີ້ເນາະ. ໄປອ້າຍ ໄປເຂົ້າຮົ່ມເຂົ້າເງົາໄປ ບໍ່ໄຫວເດ້ພີ່ນ້ອງເອີຍ. ອັນນີ້ຜູ້ບ່າວ ຫຼຸດແລ້ວ ແລ້ວກໍເມືອແວ່ເຮືອນແດ່ເດີ ແວ່ຫາຜູ້ສາວແດ່ເດີ. ໂດຍ ມອບເງິນໃຫ້ທາງອ້າຍເພິ່ນພີ່ນ້ອງເອີຍເນາະ ມອບແບບງ່າຍໆເລີຍ ມອບເງິນມອບທອງໃຫ້ທາງອ້າຍໃຫຍ່ໃຈດີເຮົາ. ເພິ່ນກໍຝາກມາຊົດມາຊ່ອຍອ້າຍຮັກລຸງນີ້ແຫຼະພີ່ນ້ອງເອີຍ. ອ້າຍເພິ່ນກໍຢາກໃຫ້ນ້ອງນຸ່ງມີໄຮ່ມີນາເຮັດ ມີຮົ້ວມີສວນທຳ. ໂອ້ ຊິເມືອເລີຍບໍ່ລະ ຫຼືວ່າແນວໃດ? ຈັກຊິຖ່າຍຄລິບບໍ່ຖ່າຍ. ບໍ່ຕູນເອີຍ ເອົາໄປບໍ່ນີ້ນະ? ວ່າຊິເມືອໃດ໋. ໂດຍ ວ່າຈັ່ງໃດ? ໂດຍ ໂດຍ ມີແຕ່ວ່າພຸ້ນແຫຼະ ແນວໃດກໍໄປບອກເຖົ້າພໍ່ລາວນຳແດ່. ໂດຍ ໄປລະ ໄປຊະ ໄປ ຍ່າງອອກເມືອເຮົາ. ຂ້ອຍອອກກ່ອນເດີຊັ້ນເດີ. ຂ້ອຍຊິເມືອຖ້າຢູ່ເຮືອນເດີ. ໂດຍ ແມ່ນຫຍັງນາງ? ໂທລະສັບຄື ໂທລະສັບຄືຢູ່ໃສ? ພຸ້ນ. ນັ້ນແນ່ ນັ້ນແນ່. ເອົ້າ ຜູ້ບ່າວກໍຢາກມາຈັບມືຜູ້ສາວ ຜູ້ບ່າວກໍໄດ້. ໂດຍ ຢາກໃຫ້ຜູ້ສາວອອກມາຫາອີກຢູ່ບໍ່? ຈັກໜ້ອຍຜູ້ສາວອອກມາຫາໃໝ່ເດີ. ບໍ່ມາກໍໄດ້ ຖ້າຢູ່ເຮືອນກໍໄດ້ເນາະຫຼ້າເນາະ. ໂດຍ ລາວບອກວ່າລາວໃຫ້ເອົາລົດຈັກມາຮັບເອົາເດີນາງເດີ. ຜູ້ບ່າວບອກວ່າເອົາລົດຈັກມາຮັບເອົາເດີ. ໄດ້ຍິນບໍ່ລາວເວົ້າຫັ້ນ? ໂອ້ ຜູ້ບ່າວເປີດໂຕລຸກເຕັມທີ່ເລີຍພີ່ນ້ອງເອີຍ. ຢ້ານແຕ່ຜູ້ສາວນີ້ແລ້ວ ໃຈບໍ່ເຖິງ ໃຈບໍ່ໃຫຍ່ພໍ. ໄປ ໃຈນ້ອຍໆໜຶ່ງ. ໂອ້ຍ ງາມອີ່ຫຼີ ຄືເອີຍ ນາໂຕເນາະ ຄືເນາະ ພິລຶກອີ່ຫຼີດອກພີ່ນ້ອງເອີຍເນາະ. ປາໂທ້ ຮະ ເພິ່ນບໍ່ຄິດໂຕເບີກໄປນີ້ບໍ່? ອັນໂຕເບີກໄປນີ້ກະ ຄັນດຸນີ້ກະ ປູກເຂົ້າໄຮ່ກໍໄດ້ບໍ່ກຶ? ໄດ້ບໍ່ນາງ? ທາງພີ້ວ່າປີກາຍນີ້ເພິ່ນປູກເຂົ້າໄຮ່ຫຼາຍບໍ່? ທາງຮອດຫົວໂພນນີ້ບໍ່? ໄຮ່ເລົ່າທາງເທິງພຸ້ນເດ້ສະ ບໍ່ ທາງກົກຕິ້ວພຸ້ນແມ່ນບໍ່ນາໂຕນາງ ຫຼືບໍ່ ບໍ່ແມ່ນ? ຮະ? ອັນທາງພຸ້ນເດ້ລະ ເຂົ້າໄປເລິກພຸ້ນບໍ່? ອໍ ອັນໂຕກົກຕິ້ວນັ້ນຂອງໃຜສະລະ? ຮະ? ພຽງກົກໄມ້ໂຕນ້ອຍໆນີ້ນະ ກົກໄມ້ຕິ້ວແມ່ນໝົດ. ໄມ້ຕິ້ວນີ້ແມ່ນໝົດເລີຍ? ໂດຍ. ນາເຈົ້າເບິດເລີຍບໍ່? ໂດຍ. ໃສ່ພາມາເບິ່ງດີກວ່າເຮີ້ຍ. ຄືເພິ່ນເບີກບໍ່ທັນໄດ້ສຸດບໍ່ລະ ຫຼືວ່າມັນສຸດແລ້ວລູກ ຫຼືວ່າແນວໃດ? ດິນ ໂດຍ. ຍັງເດ້ ຝຸ່ນໆລົງຫັ້ນ. ໃສ ຊີ້ຊື່ໆ ພາລຸງໄປເບິ່ງແດ່. ຮູ້ຢູ່ດອກວ່າເມື່ອຍນະ ລຸງກໍເມື່ອຍຄືກັນ ລຸງແຮ່ງເຖົ້າກວ່າໂຕໄດ໋ດຽວນີ້ນະ. ຄັນມາໄກຜູ້ບ່າວໄດ້ທຳທ່າເມື່ອຍ ບັດຢູ່ໃກ້ຜູ້ບ່າວຫັ້ນນະ ຫຍອກກັນອຸ້ມອິມອຸ້ມອິມຢູ່. ອ້າວ ຄົນເຮົາມັນກໍລົມໄປຊື່ໆກ່ອນຫັ້ນແຫຼະລູກຫຼ້າ. ໂດຍ ເອົາ ພີ່ນ້ອງເອີຍເນາະ ອັນນີ້ທາງໃດ ທາງໃດ ໝ່ອງໃດລະ? ກົກຕິ້ວ ອັນນີ້ກໍແມ່ນໝົດເລີຍນະ? ແມ່ນໝົດ ພຽງກົກນ້ອຍໆນີ້. ເຫັນອັນແດນເຂົາເຈົ້າມີຕົ້ນໄມ້ໃຫຍ່ຈັ່ງຊັ້ນເດ້ລູກ ຕົ້ນໄມ້ດຳຫັ້ນ. ກົກໄມ້ດຳ. ຊວນລຸງກໍພຸ້ນຮອດຫ້ວຍຄືນອີກ. ເຮີ ຄັນເລາະຮອດຫ້ວຍຄືນພຸ້ນ. ມັນຫຼາຍປານນັ້ນເບີນາໂຕນະ? ມັນຍາວປະມານ ບໍ່ຊາບຍັງດອກ ສ່ຳນີ້ຍັງເດ້. ກົກບົກພຸ້ນກໍແມ່ນບໍ່ນາງ? ກົກບົກພຸ້ນກະ ແມ່ນ. ເຮີ ແມ່ນ. ນາໂຕນະ? ໂດຍ. ປາດໂຕ ທາງຄລິບລຸງນວດຈະເຫັນ. ອັນກົກຕິ້ວນີ້ແມ່ນໝົດເລີຍບໍ່ ກຶນີ້ນະ? ແມ່ນ. ກົກຕິວອັນນີ້ນາໂຕເບິດໄດ້ບໍ່ນີ້ນະ? ໂດຍ. ໄອ້ກຶນີ້ກໍເຈົ້າຂອງທີ່ດິນຕົວນີ້ ໄອ້ກຶນີ້ ບໍ່ກຶ ໂຕນີ້ກໍບໍ່ທຳມະດາຕົວນີ້ນະວະ ເຈົ້າຂອງທີ່ດິນເລີຍຕົວນີ້ນະ. ອັນຮອດພຸ້ນບໍ່ກຶ ຮອດພຸ້ນຕົ້ນໄມ້ໃຫຍ່ໆສູງນັ້ນນະ. ໂດຍ. ຕົ້ນໄມ້ນ້ອຍໆຈັ່ງຊີ້ຫັ້ນ ລົງດຸມຫັ້ນແມ່ນ ແມ່ນໝົດເລີຍ. ໂດຍ. ປາດໂທ້ ແຕ່ກໍບໍ່ຫຼາຍສ່ຳຕີນປະຕູດອກ. ຮະ? ແຕ່ກໍບໍ່ຫຼາຍສ່ຳຕີນປະຕູ. ປະຕູຫຼາຍກວ່ານີ້ອີກ ປະມານ 4 ເຮັກຕາບໍ່. ປາດໂທ້ ພີ່ນ້ອງເອີຍ ເບິ່ງ ພີ່ນ້ອງເບິ່ງແດ່ ປຸ ແຕ່ປຸ ຄັນເຮັດຂຶ້ນມາເບິດນີ້ນະ ຄືເອີຍ ເຂົ້ານີ້ປະມານຢູ່ 300 ກະສອບ. ເຮັດກໍວ່າ ກໍມີລົດເຮັດລູກເອີຍ. ໄປໆໆໆ ລົດເຮົາພຸ້ນ ໄປຊະໄປ. ລຸງເຊຍໃສ່ຜູ້ບ່າວມາບິດຫັ້ນບິດນີ້ຢູ່. ໂອ້ຍ ຈັກຄືວ່າຊິວ່າຈັ່ງໃດລຸງເອີຍ ຄືຈັກວ່າຊິວ່າຈັ່ງໃດ. ໂອ້ຍ ຢ່າຟ້າວອອກປາກໄດ໋ເທາະ. ເອີ ກໍຍັງບໍ່ທັນມາກເທື່ອ ມັນຍັງບໍ່ທັນໄດ້ມາກ. ໂດຍ ເອີ ເວົ້າງ່າຍຍັງຄຸຍກັນຍັງລົມຢູ່. ໂດຍ ເອີ ເວົ້າງ່າຍຍັງບໍ່ເຫັນຄວາມດີຢູ່. ເອີ ຕອນໄປທຳມາຫາກັນຫັ້ນກໍບໍ່ວ່ານັ້ນເບິ່ງ. ໂດຍ ເອີ ກໍວ່າຈັ່ງຊັ້ນແດ່ແມ່ເຮີ້ຍ ຢ່າຟ້າວຕັດໄຟແຕ່ຕົ້ນລົມຫຼາຍ. ຕອນນີ້ຍັງບໍ່ທັນມັກ ຕອນນີ້ຍັງບໍ່ທັນມັກເນາະ. ໂດຍ ໂດຍ ຍັງບໍ່ທັນໄດ້ມັກ ຍັງລົມກັນຢູ່. ເອີ ເວົ້າງ່າຍລົມໄປມັນຍັງຊື້ໃຈບໍ່ໄດ້ຢູ່ ຍັງບໍ່ມີຄວາມຮູ້ສຶກແບບ ປຶ້ມຢູ່. ໂດຍ ເອີ ເອົາ ອັນນີ້ລຸງກໍບໍ່ວ່າດອກລະ ກະແນວວ່າຄຸຍກັນແຫຼະ ຄັນວ່າໃຈເຮົາມັນບໍ່ພ້ອມ ເຮົາກໍບອກກັນໄປວ່າເປັນໝູ່ເປັນພວກ ເປັນອ້າຍເປັນນ້ອງກັນ ບໍ່ຕ້ອງຕົວະກັນຊີ້ນະລະ ແມ່ນບໍ່ລະ? ໂດຍ ກໍຄືຄິດເບິ່ງເພິ່ນເບິ່ງໂຕຫັ້ນແຫຼະເຮີ້ຍ ບາງ ສົມມຸດວ່າໂຕມັກຜູ້ບ່າວ ແລ້ວຜູ້ບ່າວມາແກ້ງມັກໂຕຊີ້ ໂຕກໍ ໂອ້ຍ ມັກອ້າຍອັນນີ້ເດ້ ເຂົາກໍຄິດວ່າເຮົານີ້ມີໃຈໃຫ້ເຂົາ ເຂົາກໍຄິດວ່າ ໂຕກໍຄິດວ່າ ສົມມຸດວ່າໂຕມັກລຸງ ເອົາ ແລ້ວລຸງໄປຫຼິ້ນນຳໂຕ ທີ່ຈິງລຸງບໍ່ໄດ້ມັກໂຕຊີ້ ເອົາ ເຈົ້າກໍຄິດວ່າລຸງນີ້ມີໃຈໃຫ້ເຈົ້າ ເຈົ້າກໍມີຄວາມຫວັງຢູ່ຫັ້ນແຫຼະ. ເພາະສະນັ້ນນີ້ ຄັນບໍ່ສະນັ້ນກໍມີແຕ່ວ່າເຮົາຄຸຍກັນໄປເບິ່ງກ່ອນ ບໍ່ຕ້ອງຕົວະກັນ ເພາະສະນັ້ນມັນຈັ່ງບໍ່ທຳລາຍຄວາມຮູ້ສຶກກັນ ມັນຈັ່ງຮັກຈັ່ງແພງກັນ. ໂດຍ ມີແຕ່ເຮົາລົມກັນໄປກ່ອນ ຕອນນີ້ເຮົາຍັງບໍ່ໄດ້ເປີດໃຈ ບໍ່ໄດ້ມີຄວາມຮູ້ສຶກແບບເປັນຜູ້ບ່າວຜູ້ສາວ ມີແຕ່ວ່າລົມໆກັນໄປກ່ອນ. ລຸງກໍບໍ່ຕິເຈົ້າໄດ໋ ບໍ່ແມ່ນເຈົ້າບໍ່ມັກ ລຸງຊິໄປບັງຄັບໃຫ້ເຈົ້າເອົາ ບໍ່ແມ່ນເດີ ລຸງບໍ່ໄດ້ນອນນຳເຂົາ ເຈົ້ານອນນຳເຂົາ. ເພາະສະນັ້ນກໍຈິດໃຈເຈົ້າເອງ ເຈົ້າກໍຕ້ອງພິຈາລະນາເອົາເອງເນາະເຮີ້ຍເນາະ. ໂດຍ ເວົ້າງ່າຍໆກໍຄືຄວາມຮູ້ສຶກພີ່ນ້ອງເອີຍ ມັນບອກກັນບໍ່ໄດ້ດອກ ເລື່ອງນີ້ນະ ມັນອັນນີ້ບໍ່ໄດ້ດອກ. ເພາະສະນັ້ນກໍມີແຕ່ວ່າໃຫ້ກຶພິຈາລະນາຊ່ອຍກັນ ມີແຕ່ວ່າເຂົາເຫັນຄວາມດີຂອງເພິ່ນ ລົມກັນໄປແລ້ວເພິ່ນດີນຳ ໂອເຄ ກະໃຊ້ໄດ້ແຫຼະເຮີ້ຍ. ປາໂທ້ ພີ່ນ້ອງເອີຍ ຮ້ອນແດດອີ່ຫຼີ. ທັງເບິດທັງມວນນານີ້ຈັກໄຮ່ກໍກຶ? ບໍ່ຮູ້ເລີຍ ນັບບໍ່ຮູ້. ເອົາດີໆນະ ຈັກໄຮ່ລູກລະ? ຄືວ່າຈັກໄຮ່ 14 ໄຮ່ລູກ ລຸງເຮັດຈັກໄຮ່ໃຊ່ໄໝ? 17 ໄຮ່. ລຸງເຮັດຫັ້ນ 17 ລຸງເຮັດຫັ້ນ 14 ລຸງໜວດເຮັດສາມ ເປັນ 17 ໄຮ່. ບັດນີ້ເດີ ລຸງຊິບອກເຈົ້າເດີຫຼ້າເດີ ອັນວ່າ ອັນເພິ່ນ ຄັນເພິ່ນຫຼຸດລຽບຮ້ອຍແລ້ວນັ້ນ ຄືຍາມມື້ເຊົ້ານະ ພາກັນຂີ່ລົດອອກມາແລ້ວກໍພາກັນຫາເກັບໄມ້ນີ້ເດີລູກຫຼ້າເດີ ອອກເດີ. ໂດຍ ເກັບໄມ້ອອກໄປ ໂຕທີ່ມັນສຽບຢູ່ກະແທນານະ ເຈົ້າກໍດຶງອອກ ເພາະວ່າຖ້າມັນພັກຢູ່ກະແທນາແລ້ວ ເວລາຍາມຝົນຕົກມາແລ້ວ ຍາມມີນ້ຳແລ້ວ ນ້ຳນະ ມັນຢາກໄຫຼໄປເຂົ້າຮາກໄມ້ຫັ້ນແຫຼະ ມັນຊິເຮັດໃຫ້ນາຂາດ. ເພາະເຮົາກໍຕ້ອງຄ່ອຍເກັບຄ່ອຍອອກ ອັນມ້ຽນເອົາ ເພາະວ່າຝົນຕົກມາແລ້ວ ເຮົາຈັ່ງມາສ້ອມແຊມກະແທນາກໍໄດ້ ໂຕນັ້ນນະ ຈັ່ງຈະມາເຮັດນຳຫຼັງກໍໄດ້. ມີແຕ່ວ່າຄືລຸງເວົ້າຫັ້ນແຫຼະ ສຳຄັນສຸດນີ້ຄືເລື່ອງກະແທນາ ບໍ່ໃຫ້ມັນຂາດ. ມາເຮັດແລ້ວກໍມີແຕ່ວ່າດູແລເອົາ ລຸງກໍຊ່ອຍໄດ້ສ່ຳນີ້ລະ ຖືວ່າສຸດໆແຫຼະ ຖືວ່າເບິດຄວາມສາມາດຂອງຊຸມລຸງແຫຼະລູກຫຼ້າ. ມີແຕ່ວ່າທີ່ເຫຼືອກໍຝາກໄວ້ນຳຊຸມເຈົ້າ ຄອບຄົວເຈົ້າເອງບາດນີ້ເດີ. ໂດຍ ຊິເບິດເຂົ້າກິນ ຊິມີເຂົ້າກິນກະຢູ່ນຳຊຸມເຈົ້າເອງ ເພາະວ່າຊຸມລຸງກະເຮັດໃຫ້ ໄດ້ສ່ຳນີ້ ກໍຖືວ່າຫຼາຍເດ້ ຫຼາຍ ເປັນເຄສຕົ້ນໆເລີຍທີ່ແບບວ່າຊ່ວຍເຫຼືອມາ ແລະ ຫຼຸດໄຮ່ຫຼຸດນາ ແປງໄຮ່ແປງນາໃຫ້ນີ້ ມີແຕ່ເຈົ້າກັບນ້ອງພັນສອງເຄສເທົ່ານັ້ນ. ທີ່ຜ່ານມາເຂົາເຈົ້າຊ່ອຍບໍ່ໄດ້ປານນີ້. ອັນນີ້ຖືວ່າໄດ້ຫຼຸດໄຮ່ຫຼຸດນາ ຫຼຸດຮົ້ວຫຼຸດສວນໃຫ້ນີ້ ຖືວ່າເປັນບຸນວາດສະໜາເຈົ້າແຫຼະ. ຄົນອື່ນກໍມີຢູ່ທີ່ທາງ ແຕ່ຊຸມລຸງກໍບໍ່ໄດ້ຫຼຸດໄຮ່ຫຼຸດນາໃຫ້ ເພາະວ່າງົບປະມານ ຫຼືວ່າຜູ້ໃຫຍ່ເພິ່ນບໍ່ຊ່ອຍທາງນີ້. ແຕ່ວ່າອັນນີ້ຜູ້ໃຫຍ່ເພິ່ນຊ່ອຍທາງນີ້ ກໍຖືວ່າໂຊກດີຂອງເຈົ້າແຫຼະ. ມີແຕ່ວ່າແຕ່ນີ້ຕໍ່ໄປກໍມີແຕ່ຊຸມເຈົ້າດູແລເອງ. ລຸງກໍຊິມາບອກມາຈີ້ມາຈັ້ນຊຸມເຈົ້າກໍບໍ່ໄດ້ ເພາະວ່າເຮົາເຮັດໃຫ້ໄດ້ສ່ຳນີ້ແຫຼະ ກໍທີ່ເຫຼືອກໍເຮັດເອງ. ເລື່ອງລົດເລື່ອງລາງ ເລື່ອງອຸປະກອນເຮັດໄຮ່ເຮັດນາ ກໍຕອນນັ້ນກໍມັນສຸກນິໄສ ກໍຊື້ນ້ຳມັນໃສ່ເອົາ ຂອງລາວບ່າວເຈົ້າ ຊ່ອຍກັນເຮັດກັນ. ໂດຍ. ຄັນສົມມຸດວ່ານາເຈົ້າມີນ້ຳ ເຈົ້າກໍຢືມລົດເພິ່ນມາເຮັດກ່ອນ ກໍເຕີມນ້ຳມູກນ້ຳມັນໃສ່ໃຫ້ເພິ່ນເນາະ. ເອົາ ໂອເຄ ສະຫຼະ ໄປເມືອໄປ. ເອົາ ສະບາຍດີປ້າລຸງແດ່. ມີແຕ່ວ່າຕາມນັ້ນແຫຼະ ເມືອຂອບບຸນຂອບຄຸນທາງພຸ້ນແຫຼະ ພີ່ນ້ອງເອີຍ ທາງອ້າຍໃຫຍ່ໃຈດີຢູ່ເຮືອນ ເບິດ ອັນວ່າຄອບຄົວເຮືອນຊານນ້ອງເພິ່ນ. ອ້າຍລາວກໍຊົດຊ່ອຍມາຕັ້ງແຕ່ຫຼັງຄາເຮືອນ ຈົນມາຫຼຸດໄຮ່ຫຼຸດນາ ແປງຮົ້ວແປງສວນໃຫ້. ຈະໄດ້ຂອບບຸນຂອບຄຸນອ້າຍລາວຫຼາຍໆ ພີ່ນ້ອງ. ຢູ່ດີມີແຮງເດີອ້າຍເດີ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ປາດຖະໜາສິ່ງໃດກໍຂໍໃຫ້ສົມຄວາມມຸ່ງໝັ້ນປາດຖະໜາທຸກໆປະການເດີ. ເຮັດທຸລະກິດການງານຫຍັງຢູ່ກໍຂໍໃຫ້ລ່ຳໃຫ້ລວຍ ຢ່າເຈັບຢ່າຈົນ ບຸນກຸສົນນຳພາໃຫ້ອ້າຍຮັ່ງໃຫ້ມີເນາະ. ສຳລັບຄລິບນີ້ໄປແລ້ວ ພີ່ນ້ອງເອີຍ FC ເບິດສູ່ຄູ່ສູ່ຄົນ ລ່ຳລວຍ ລ່ຳລວຍເດີ. ບາຍບາຍ ສະບາຍດີ.